ດີ ນ້ອງຊື່ນາງພິມພາ ແກ້ວສົມທອງ ມາຈາກສາຂາການທ່ອງທ່ຽວ ພ້ອມດ້ວຍ ທ້າວຫົວນ້ຳກິວ. ມື້ນີ້ເຮົາຈະມາອະທິບາຍກ່ຽວກັບການເປັນລົມ ຈັບລົມນັ້ນເອງເນາະ ແລ້ວກໍຊາວທອງດຳຈະມາເປັນຜູ້ທີ່ຈຳລອງເຫດການ. ການເປັນລົມ ຫຼືວ່າຈັບລົມນັ້ນ ກໍແມ່ນການໝົດສະຕິທ່ານໃດທ່ານໜຶ່ງ ຍ້ອນການຢຸດທຳງານຂອງຫົວໃຈໃນໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງສ່ວນຕ່າງໆຂອງສະໝອງໄດ້. ສາເຫດນັ້ນກໍເນື່ອງຈາກວ່າອາດຈະເມື່ອຍຫຼາຍ ຫິວເຂົ້າແຮງ ອາກາດທີ່ອົບເອົ້າ ແລ້ວກະໄດ້ຍິນຂ່າວຮ້າຍ ມີເຫດການທີ່ໜ້າກົວຢູ່ຕໍ່ໜ້າເປັນເວລາດົນນານ ແລ້ວກະຍັງມີອີກຫຼາຍໆສາເຫດເນາະ. ການສະແດງອາການກະຂັ້ນຕົ້ນເລີຍກະຈະເລີ່ມມີຜິວສີໜ້າທີ່ເຫຼືອງ ຫຼືວ່າເນື້ອຕົວນີ້ຊຸ່ມເຢັນ ໜ້າຈືດ ເລີ່ມໜາວ ແລ້ວກະຊີບພະຈອນກໍຈະເຕັ້ນຊ້າ ຫຼືວ່າຄ່ອຍໆ ແລ້ວກະຈະມີການໝົດສະຕິເກີດຂຶ້ນເນາະ. ການປິ່ນປົວ ແລະ ການປ້ອງກັນກໍຄື ຖ້າເຮົາເຫັນຄົນທີ່ມີອາການດັ່ງກ່າວ ເຮົາກໍ ສົມມຸດວ່າເຂົາຢືນຢູ່ໃນທີ່ແຈ້ງຢູ່ແລ້ວນັ້ນ ກໍໃຫ້ເຂົາເຈົ້ານັ່ງລົງ ກົ້ມຫົວລົງ ແລ້ວກໍເອົາເຂົາເຈົ້ານັ້ນເຂົ້າຮົ່ມເນາະ. ແລ້ວກໍຖ້າຫາກຢູ່ເຮືອນນັ້ນກໍໃຫ້ເຂົາເຈົ້ານອນມຸບໜ້າລົງ ແລ້ວກໍເປີດປ່ອງຢ້ຽມ ເປີດປະຕູຕ່າງໆນັ້ນອອກ ໃຫ້ມັນອາກາດຫັ້ນຖ່າຍເທ ແລ້ວກໍບອກໃຫ້ຄົນທີ່ຢູ່ອ້ອມຂ້າງຫັ້ນຫຍັບອອກ ເພື່ອໃຫ້ເຂົາເຈົ້ານັ້ນຫາຍໃຈໄດ້ສະດວກ. ແລ້ວກະໃຫ້ແກະເສື້ອຜ້າເຂົາອອກ ໝ້າຍອອກໜ້ອຍໜຶ່ງເນາະ ເພື່ອໃຫ້ຫາຍໃຈໄດ້ດີ. ແລ້ວກະເອົາຜ້າຫັ້ນໄປຈຸບນ້ຳ ແລ້ວກະມາເຊັດຕົນຕົວໃຫ້ເຂົາເຈົ້າ. ຫຼັງຈາກນັ້ນກະສົມມຸດຖ້າເຂົາເຈົ້າຍັງບໍ່ດີຂຶ້ນ ກະຄືນຳສົ່ງໂຮງໝໍ. ຖ້າຫາກເຮົາມີຢາເປັນຢາດົມບໍ ຫຼືວ່າຢາໝອງຕ່າງໆ ກະສາມາດໃຫ້ເຂົາເຈົ້າດົມ ແລ້ວກະວີໃຫ້ເຂົາເຈົ້າໄດ້. ຂໍຂອບໃຈ.